ສະບາຍດີທີ່ເຂດບ້ານບົວ ເມືອງນາຊາຍທອງ ນະຄອນຫຼວງວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນ່ເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວຄຳວ່າຈະພາພໍ່ແມ່ພີ່ນ້ອງເນາະ ມາເລາະເບິ່ງບັນຍາກາດອ່າງນ້ຳຊວງ ເປັນອ່າງນ້ຳໜຶ່ງທີ່ມີຄວາມສວຍງາມສະເພາະໂຕນະພີ່ນ້ອງ. ອ່າງນ້ຳຊວງ ອ່າງນ້ຳຫຸມ ສອງສະຖານທີ່ນີ້ກໍບໍ່ໄກກັນຫຼາຍ ແຕ່ວ່າຄລິບນີ້ເນາະ ບ່າວຄຳວ່າຈະພາໄປເບິ່ງອ່າງນ້ຳຊວງກ່ອນນະພີ່ນ້ອງ ໃນຊ່ວງຂອງກາງເດືອນ 6 ປີ 2025 ເນາະ. ຫຼັງຈາກຄລິບທີ່ຜ່ານມາ ພາພີ່ນ້ອງໄປເລາະເບິ່ງເຂດບ້ານຈຸ້ມ ບ້ານແຈ້ງ ບ້ານຫາດສ້ຽວເນາະ ຂ້າມບັກມາຮອດບ້ານບົວແລ້ວ ເດີນທາງໄປທີ່ນ້ຳຊວງນຳກັນຕໍ່ພີ່ນ້ອງເອີຍ. ຫຼາຍຄົນອາດຈະບໍ່ເຄີຍມາເນາະ ຫຼືວ່າຫຼາຍຄົນອາດຈະເຄີຍມາແລ້ວ ມາເບິ່ງວ່າຕອນທີ່ພີ່ນ້ອງມາກັບຕອນທີ່ບ່າວຄຳມານີ້ ຈະມີຄວາມແຕກຕ່າງຈັ່ງໃດແດ່ ໄປເບິ່ງນຳກັນພີ່ນ້ອງເອີຍ. ນີ້ແມ່ນເສັ້ນທາງໝາຍເລກ 13 ເໜືອເດີພີ່ນ້ອງເດີ. ແຕ່ວ່າບ່າວຄຳກຳລັງມຸ່ງໜ້າໄປທາງວຽງຈັນເນາະ ຄັນກັບຫຼັງນີ້ໄປທາງໂພນໂຮງພີ່ນ້ອງ ເພາະວ່າອອກຈາກບ້ານຫາດສ້ຽວມາແລ້ວ ລ້ຽວຊ້າຍນີ້ເຂົ້ານະຄອນຫຼວງເນາະ ລ້ຽວຂວາໄປໂພນໂຮງ. ນີ້ກໍແມ່ນທາງດ່ວນລະຫວ່າງເຂດບ້ານບົວນະພີ່ນ້ອງ ເປັນທາງດ່ວນ ເປັນທາງອອກບ່ອນທີສາມຂອງເສັ້ນທາງດ່ວນເນາະ. ອອກບ່ອນທຳອິດເນາະ ຖ້າເຂົ້າໂຕສີເກີດຫັ້ນ ອອກບ່ອນທຳອິດນີ້ຈະອອກຢູ່ບ້ານນາຊອນບໍ່ນະພີ່ນ້ອງ. ອອກບ່ອນທີສອງຈະອອກບ່ອນ ໂອ້ ອອກບ່ອນທີສອງ ອອກບ່ອນບ້ານບົວພີ່ນ້ອງ. ສະຫຼຸບແມ່ນຈຸດນີ້ເປັນຈຸດທີສອງເນາະ ທີ່ຈະອອກສູ່ທາງຫຼວງປົກກະຕິພີ່ນ້ອງເອີຍ. ຈື່ຜິດໆນະ ບ່າວຄຳກໍໄດ້ ໂອ້ ຂໍໂທດຂໍອະໄພກັນແລ້ວກັນ. ທາງດ່ວນໃນປັດຈຸບັນນີ້ກໍຖືວ່າຄົນນຳໃຊ້ຕັ້ງແຕ່ເຂດວຽງຈັນຫາໂພນໂຮງນີ້ ມັນຄ່ອນຂ້າງໜ້ອຍນະພີ່ນ້ອງ. ແຕ່ວ່ານັບແຕ່ໂພນໂຮງໄປວັງວຽງນີ້ ຄົນຍັງນຳໃຊ້ຫຼາຍປົກກະຕິຢູ່ ເນື່ອງຈາກວ່າເສັ້ນທາງລະຫວ່າງໂພນໂຮງໄປວັງວຽງນີ້ ທາງ 13 ເໜືອນີ້ ບາງຈຸດເພພັງນະພີ່ນ້ອງ. ແຕ່ວ່າທາງໂພນໂຮງມາວຽງຈັນນີ້ມັນໄປມາປົກກະຕິໄດ້ເນາະພີ່ນ້ອງ ເປັນເສັ້ນທາງເບຕົງ ຄືທາງທ່ານເຫັນນີ້ແຫຼະ. ອັນນີ້ລ້ຽວຂວາເນາະ ຈະເຂົ້າໄປສູ່ໂຕອ່າງນ້ຳຊວງພີ່ນ້ອງ. ໃກ້ໆບ່ອນສະຕູດິໂອນ້ຳ ມັນແມ່ນຂ້າງວັດນາງາເດີເນາະ ຈຸດນັ້ນນະ. ເສັ້ນທາງໄປມາກໍສະດວກດີແລ້ວເນາະ. ໄລຍະ 2 ປີກ່ອນ 3 ປີກ່ອນນີ້ ໂອ້ ສຸດຍອດເລີຍພີ່ນ້ອງເອີຍ ທາງເສັ້ນນີ້ ຈັກໄຕ່ຂຶ້ນຈັກໄຕ່ລົງເນາະ ອັນຕະລາຍ. ບ້ານໂພນທອງ ບ້ານສີວິໄລ ບ້ານສອງ ບ້ານສາມເນາະພີ່ນ້ອງ. ລ້ຽວຂວາໄປທາງນ້ຳຊວງນີ້ແຫຼະ ເດ້ ປ້າຍໄປເຈີເພິ່ນ ນ້ຳຊວງ. ໄປຊົມນຳກັນ. ບ່າວຄຳນີ້ກໍບໍ່ໄດ້ມາດົນເຕີບ ນ້ຳຊວງນີ້ ຖືໂອກາດພາມາອັບເດດເດີເນາະ. ເສັ້ນທາງເຂົ້າມາກໍໂອເຄພີ່ນ້ອງ ປູຢາງຈົບດີແລ້ວເນາະ. ບໍ່ຮູ້ວ່າໂຕທາງແຍກທາງໜ້າເພິ່ນຊິປູແລ້ວບໍ່ເນາະ ຕິດຕາມໄປນຳກັນ. ໂຮງແຮມພູເພັດບ້ານນາ. ໂຮງຮຽນປະຖົມບ້ານນາງານະພີ່ນ້ອງ ທາງເຂົ້ານ້ຳຊ່ວງນີ້ແຫຼະ. ໂຕນີ້ແມ່ນເສັ້ນທາງຂົວຂ້າມທາງດ່ວນເລີຍພີ່ນ້ອງ. ນີ້ ທາງດ່ວນໃນປັດຈຸບັນນີ້ນະ ກໍຍັງມີລົດລາງແລ່ນໄປເລື້ອຍໆເນາະ. ເຖິງຊິງຽບໆແດ່ວ່າຊັ້ນຊະ ແຕ່ກໍຍັງມີຄົນນຳໃຊ້ຢູ່. ນີ້ແມ່ນທາງລົດໄຟ. ບໍ່ຄ່ອຍເຫັນຫຍັງດອກນະພີ່ນ້ອງ ເພິ່ນເອົາຕັນເອົາແນວມາງຸ່ມມາອັດເບິດເນາະ. ທາງລົດໄຟໃນປັດຈຸບັນ. ນີ້ ທາງລົດໄຟທາງດ່ວນເນາະ. ນີ້ບ່ອນກວດກາເຕັກນິກລົດ ເປັນເສຍຄ່າທາງເນາະ ເຂດເມືອງນາຊາຍທອງ. ນີ້ທາງເຂົ້ານ້ຳຊ່ວງ. ໂຮງຮຽນປະຖົມສົມບູນບ້ານສີວິໄລ. ຫ້ອງການບ້ານສີວິໄລ. ໂອ້ ອັນນີ້ເພິ່ນປູແລ້ວພີ່ນ້ອງເອີຍ. ແຕ່ກີ້ທາງບ່ອນນີ້ນີ້ ໂອ້ ຊຸບເປີຂຸມເລີຍເນາະ. ປັດຈຸບັນນີ້ກໍໄປມາສະດວກລະ ປູຢາງຈົບເຈືອລະ. ວັດສີວິໄລ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ສູນຮຽນ ສູນການປະມົງນະພີ່ນ້ອງ. ດຽວບ່າວຄຳລ້ຽວຊ້າຍໄປທີ່ອ່າງນ້ຳຊ່ວງ. ຈຸດນີ້ຈະເປັນຈຸດຂາຍເຄື່ອງ ຂາຍຂອງເພິ່ນແຫຼະພີ່ນ້ອງ. ຈຸດນີ້ ຍາມມື້ບຸນມື້ສິນນີ້ຄົນເຕັມເນາະ. ຕົວອ່າງຊົນລະປະທານເພິ່ນປ່ອຍນ້ຳອອກມານີ້ເນາະ. ແຕ່ມື້ທຳມະດາກໍຊິງຽບໆຊີ້ແຫຼະ. ຕູບນັ່ງຫຼິ້ນ. ເດ້ ຊົນລະປະທານເນາະ ນ້ຳອອກມາຢູ່ຫັ້ນເດ້. ຮ້ານຟິວເຕີສາມປະສານ ຫາດນ້ຳຊວງ. ເພິ່ນປ່ອຍນ້ຳອອກແລ້ວພີ່ນ້ອງ. ຍາມບຸນນີ້ ໂອ້ ລຳໂພງກອງອາຍະຢູ່ຫັ້ນພີ່ນ້ອງ. ດຽວໄປເບິ່ງຢູ່ທາງໜ້າເນາະ ເພິ່ນຍັງຂາຍເຄື່ອງບໍ່? ຮ້ານ PS ບ່າວຄຳມັກມານັ່ງຫຼິ້ນເນາະ. ນ້ຳນີ້ກໍຍັງບໍ່ລົ້ນເທື່ອ. ທີ່ຈິງຍາມນ້ຳລົ້ນຝາຍນີ້ ຄົນກໍມາຫຼິ້ນທຸກມື້ພີ່ນ້ອງ ມາລອຍນ້ຳ ມາກິນເຂົ້າກິນຕຳໝີ່ຢູ່ບໍລິເວນນີ້ເນາະ. ໂອ້ ໄດ້ມີຮ້ານຕຳໝີ່. ຮ້ານຕຳໝີ່ ຮ້ານຈືດລູກຊີ້ນ ປີ້ງລູກຊີ້ນນະພີ່ນ້ອງ. ນ້ຳຍັງບໍ່ຍື່ງປານໃດເທື່ອນີ້. ນີ້ ບ່ອນນັ່ງຫຼິ້ນ ແຄມອ່າງນ້ຳຊວງ. ສຽງເພງລະບໍ່ກ້າເຂົ້າໄປນະພີ່ນ້ອງ ຕິດລິຂະສິດ. ດຽວໄປເບິ່ງບ່ອນນັ້ນຊະເນາະ ບ່ອນເພິ່ນບໍ່ເປີດເພງຊະ ເພາະວ່າບ່ອນນີ້ເປັນບ່ອນສິດ ບ່ອນສ່ວນບຸກຄົນເນາະ ແຕ່ວ່າທາງໃນອາດຈະເປັນບ່ອນຂອງບ້ານເນາະ ປະມານຫັ້ນ. ເຫງົາໆ ແດ່ຈັກໜ້ອຍເດີພີ່ນ້ອງເດີ ຊ່ວງນີ້ ຖ່າຍນັ້ນຖ່າຍນີ້ກໍພໍໄດ້ເບິ່ງນຳກັນນີ້ລະ. ອັນນີ້ປ່າຕົ້ນວິກເນາະ. ກໍເປັນຮົ່ມເປັນເງົາຢູ່ເດ້ພີ່ນ້ອງເອີຍ ຈຸດນີ້. ຈົ່ງຮັກສາຄວາມສະອາດຊ່ອຍກັນ ຢ່າຖິ້ມຂີ້ເຫຍື້ອຊະຊາຍເນາະ. ປ້າຍເພິ່ນຕິດປະເຈີຢູ່ຫັ້ນ. ໂອ້ ດອນທາງໜ້ານີ້ເພິ່ນຖາກຖາງນີ້ ເພິ່ນເຮັດຫຍັງບຸນີ້? ບ່າວຄຳກໍເຄີຍມານອນຫຼາຍເທື່ອແລ້ວເນາະ. ແຕ່ກໍມັກມີງູນ້ອຍພີ່ນ້ອງເນາະ ຕອນກາງຄືນນະ ງູນ້ຳງູຫຍັງບໍ ຂຶ້ນມາກິນກົບກິນຂຽດບໍເນາະ. ນີ້ສະພາບນ້ຳຊ່ວງໃນປັດຈຸບັນ. ບັນຍາກາດດີຢູ່ເນາະ. ເຂດນີ້ມີລົມໜ້ອຍໜຶ່ງພີ່ນ້ອງ. ນີ້ໜ້າຈະແມ່ນຮ້ານອາຫານເກົ່າ ແຕ່ເພິ່ນປິດໄປແລ້ວໂຕນີ້. ມີຂອບເຂດນ້ຳຊ່ວງ. ຫຼາຍຄົນກໍມາແຄມປິງເນາະ ຫຼາຍຄົນກໍມາປິກນິກ. ແລ້ວແຕ່ອັດທະຍາໄສເນາະ. ທີ່ສຳຄັນແມ່ນຮັກສາຄວາມສະອາດນີ້ແຫຼະ ເພາະວ່າຕ້ອງການທຳມະຊາດທີ່ສວຍງາມກໍຕ້ອງເບິ່ງຊ່ອຍກັນເດ້ເນາະ. ນີ້ ຂີ້ເຫຍື້ອຊະຊາຍຢູ່. ໂອເຄພີ່ນ້ອງ ສວຍງາມ. ທຳມະຊາດສວຍງາມດີເນາະ. ອ່າງນ້ຳຊ່ວງ. ຊອກກິນນ້ຳກິນເອີຍກ່ອນ ຄົນຍັງບໍ່ມາຫຼາຍເນາະ ຕ້ອງປະມານ 5 ໂມງ 6 ໂມງພຸ້ນແຫຼະ ຄົນຈຶ່ງມາ ສາຍນັ່ງຫຼິ້ນນັ່ງຫົວນະພີ່ນ້ອງ. ຕອນນີ້ 3 ໂມງເຄິ່ງນີ້ ອາດຈະຄາວຽກຄາການຢູ່ເນາະ. ຖ້າມີປະຕູຊີ້ແລ້ວນີ້ ໃສ່ລະບຽບແລ້ວນະພີ່ນ້ອງ. ກຸ່ມໃດທີ່ບໍ່ເກັບຂີ້ເຫຍື້ອກັບຄືນ ຫຼືວ່າເຮັດເປິເປື້ອນຫຍັງຕ່າງໆນີ້ ແມ່ນໄໝເງິນໂລດເນາະ ຖ້າມັກລະບຽບນະ ຖ້າບໍ່ມີສາມັນສຳນຶກນະເນາະ. ມອບໃຫ້ບ້ານໂລດ ເກັບຄົນໜຶ່ງເທົ່າໃດ 20 ພັນ 50 ພັນ ຫຍັງກໍແລ້ວແຕ່ເນາະ ອະນາໄມຂີ້ເຫຍື້ອໃຫ້ເຂົາ. ແຕ່ວ່າຕ້ອງອະນາໄມອັນພື້ນຖານມາແລ້ວເນາະ ແລ້ວຈຶ່ງເອົາມາໃຫ້ທາງຮ້ານຖິ້ມຂີ້ເຫຍື້ອເນາະ ເອົາໄປຖິ້ມບ່ອນສະເພາະຊີ້ນະ. ບໍ່ແມ່ນຈ່າຍເງິນແລ້ວຊິຖິ້ມໃສກໍໄດ້ເດ້ເນາະ ອັນນັ້ນກໍເສຍມາລະຍາດຄືກັນພີ່ນ້ອງ. ຕ້ອງໄດ້ສອນກັນຄັກໆເດ້ເນາະ ຊັ້ນລະອາຍບ້ານອາຍເມືອງເພິ່ນ ເລື່ອງຂອງການຖິ້ມຂີ້ເຫຍື້ອຊະຊາຍນີ້ ຍັງພົບເຫັນໄດ້ທົ່ວໄປໃນແຫຼ່ງທ່ອງທ່ຽວຕ່າງໆໃນລາວເຮົາເນາະພີ່ນ້ອງ. ນ້ຳຈະອອກບ່ອນນີ້ນີ້ ນ້ຳຈະຄ່ອຍໄຫຼໆໆມາບ່ອນນີ້ ທີ່ຈິງ ຄັນວ່ານ້ຳເຕັມ ນ້ຳລົ້ນຕະລິ່ງເດ້ເນາະ. ມາຜູ້ດຽວຊິໄປນັ່ງຫຼິ້ນກໍບໍ່ຄືເດ້ນະພີ່ນ້ອງ. ໃຜເນາະໂທມາບັດນີ້? ໃຫ້ເຖົ້າແກ່ ມີຫຍັງ? ແຄມຂອງຍັງຢູ່ນຳຫຸ່ມພີ້ ມາຫຼິ້ນ ມາແລ້ວແມ່. ຢູ່ນຳຫຸ່ມພີ້ຕອນນີ້ນະ. ໝູ່ໂທມາເລີຍພີ່ນ້ອງ ຊວນໄປນຳແຄມຂອງຊັ້ນເດ້. ແຄມຂອງຫຍັງຢູ່ພີ້ເອີຍ ນ້ຳຫຸ່ມນ້ຳຊ່ວງພີ້ເນາະ. ຄັນມານ້ຳຫຸ່ມນີ້ພໍ້ກັນເນາະ. ເສັ້ນທາງເລາະບ້ານນະພີ່ນ້ອງ. ໂອ້ ທາງໜ້ານີ້ຊິໄປໄດ້ບໍ່? ທີ່ຈິງທາງແຕ່ນ້ຳຊ່ວງນີ້ຊອດໄປອັນນັ້ນພຸ້ນນະ ຊອດໄປຕາດຊ່ວງນະພີ່ນ້ອງ. ດຽວມື້ໜ້າບ່າວຄຳພາໄປເດີເນາະ. ລົດຈັກໂຕນີ້ບ່າວຄຳເອົາມານີ້ມັນໄປບໍ່ໄດ້ດອກ ຕ້ອງແມ່ນລົດສະເກັມເນາະ ຫຼືວ່າລົດເວຟຕ່າງໆຫັ້ນ. ນີ້ຂົວຂ້າມໄປບ້ານຖ້ຳເນາະ ຂົວເບເລ່. ເວົ້າຫຼາຍຢາຍຫ່າງ ຝາກພີ່ນ້ອງກົດໄລ ກົດຕິດຕາມ ກົດ Subscribe ໄດ້ເດີເນາະ ເປັນກຳລັງໃຈທາງບ່າວຄຳໄດ້ສ້າງສັນຄລິບໃໝ່ໆ ພີ່ນ້ອງ. ດຽວບ່າວຄຳພາເລາະເຊີເວສຳຫຼວດອ່າງນ້ຳຫຸ່ມໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກໍຂໍຂອບໃຈທີ່ຕິດຕາມຮັບຊົມພີ່ນ້ອງເດີເນາະ. ບາຍບາຍ ໃຫ້ພີ່ນ້ອງທຸກຄົນໂຊກດີເດີ. ຂອບໃຈ. ເອົາ ຕື່ມໃຫ້ໜ້ອຍໜຶ່ງຊະເນາະ ໄດ້ມາລະ. ຕື່ມບ່ອນທາງໜ້າເດີພີ່ນ້ອງ. ນີ້ແມ່ນຫໍຫຍັງເພິ່ນບຸນີ້ ບ່ອນປ່ອຍນ້ຳອອກພຸ້ນເນາະ ຈຸດນີ້. ຈົບຂ່າວນ້ຳຊ່ວງເນາະ. ຂໍຂອບໃຈ.